ຮັລໂຫຼ ສະບາຍດີ. ຍິນດີຕ້ອນຮັບທ່ານເຂົ້າສູ່ການນັບຖອຍຫຼັງເພື່ອຮຽນຮູ້ຄອມພິວເຕີດ້ວຍຕົນເອງ. ສະມາຄົມພັດທະນາ ແລະ ສົ່ງເສີມວິຊາຊີບຄົນພິການຕາເປັນຜູ້ຈັດທຳ. ຂ້າພະເຈົ້າ ແອແກ້ວ ກຸມມະນີວົງ ເປັນຜູ້ອອກແບບ ແລະ ຜູ້ບັນຍາຍ. ສະໜັບສະໜູນໂດຍ ສະຖານທູດອົດສະຕຣາລີປະຈຳລາວ SDC Swiss Corporation Mekong Region ປະຈຳລາວ. ໜັງສືສຽງສະບັບນີ້ເປັນໜັງສືສຽງສະບັບແລກທີ່ຊ່ວຍໃຫ້ຄົນພິການຕາໄດ້ຮຽນຮູ້ພື້ນຖານຄອມພິວເຕີດ້ວຍຕົນເອງ. ໜັງສືສຽງສະບັບນີ້ຍັງເປັນໜັງສືສຽງສະບັບແລກທີ່ອອກແບບເປັນແບບໜັງສືສຽງ DAISY ເຊິ່ງເປັນລະບົບໜັງສືສຽງທີ່ໄດ້ຖືກຮອງຮັບຈາກທົ່ວໂລກ. DAISY ຫຍໍ້ມາຈາກ Digital Access Information System. ໜັງສື DAISY ສະບັບນີ້ຈະເປັນປະຕູສູ່ໄອທີສຳລັບຄົນພິການຕາ ທີ່ບໍ່ມີໂອກາດໄດ້ຝຶກອົບຮົມຢູ່ທີ່ໃດ. ທ່ານສາມາດນຳໃຊ້ແຜ່ນຊີດີແຜ່ນນີ້ເພື່ອຮຽນຮູ້ດ້ວຍຕົວເອງ, ເຊິ່ງຈະຊ່ວຍໃຫ້ທ່ານສາມາດຢູ່ທີ່ບ້ານທີ່ເຮືອນ, ບໍ່ຕ້ອງເສຍຄ່າເດີນທາງ. ໜັງສືສຽງສະບັບນີ້ໄດ້ສ້າງຂຶ້ນເປັນລະບົບສະເຕຣິໂອ ແລະ ລະບົບສຽງໄດ້ມາດຕະຖານ. ນອກຈາກນັ້ນ, ເຮົາຍັງໄດ້ມີການອອກແບບ Audio Picture ຫຼື ຈະເອີ້ນວ່າ ການປະກອບສຽງສົມຈິງ. ທ່ານຕ້ອງໃຊ້ລະບົບສະເຕຣິໂອເພື່ອຟັງໃຫ້ໄດ້ອັດຖະລົດ. ໃນອະນາຄົດອັນໃກ້ນີ້, ທາງສະມາຄົມມີແຜນຈະສ້າງໜັງສືສຽງການໃຊ້ Microsoft Office ເຊັ່ນ Microsoft Office Word, Microsoft Excel, Microsoft PowerPoint ແລະ ອື່ນໆ. ນອກຈາກນັ້ນຍັງຈະສ້າງຄູ່ມືການຮຽນຮູ້ການນຳໃຊ້ສະມາດໂຟນ ບໍ່ວ່າຈະເປັນ Android ຫຼືວ່າ iPhone. ຂໍເຊີນທ່ານຕິດຕາມຮັບຟັງ ແລະ ຮຽນຮູ້ກັບໜັງສືສຽງສະບັບນີ້. ຂໍໃຫ້ທ່ານໂຊກດີ.